ສະບາຍດີ ແລະກໍສະຫວັດດີໝົດທຸກຜູ້ທຸກຄົນ. ຄລິບນີ້ສາວນ້ອຍຈະພາທຸກຄົນມາຊົມບັນຍາກາດໃນງານເປີດບູດເນາະ ຢູ່ຫ້າງພາສັນເດີທຸກຄົນ, ຫ້າງພາສັນ ນະຄອນຫຼວງວຽງຈັນເນາະທຸກຄົນ. ງານເປີດບູດເທດສະການອາຫານເນາະທຸກຄົນ, ໂດຍສະເພາະອາຫານໄທເດີທຸກຄົນ ທີ່ຄົນລາວມັກເນາະ, ຄົນລາວຊື່ນຊອບ. ຕົວສາວນ້ອຍເອງກໍມັກເດີ ອາຫານໄທເນາະ. ພິເສດສຸດແມ່ນພີ່ໝ່ຳເພິ່ນມາເປີດບູດເນາະທຸກຄົນ, ໝ່ຳກັບໝ່ຳ ກ້ຽວເນາະ, ກ້ຽວຊາບໍຂອງເພິ່ນນະ. ເພິ່ນມາເປີດບູດຢູ່ທີ່ນະຄອນຫຼວງວຽງຈັນເດີທຸກຄົນ, ຢູ່ຫ້າງພາສັນເນາະ. ແລ້ວເພິ່ນກະນຳຂະບວນຮ້ານອາຫານຕ່າງໆ ມາເປີດບູດຢູ່ບໍລິເວນດ້ານຫຼັງຂອງຫ້າງພາສັນເນາະທຸກຄົນ. ແລ້ວເຮົາກໍໄດ້ມາຊົມບັນຍາກາດພາຍໃນງານເນາະທຸກຄົນ. ເປັນຊ່ວງເວລາປະມານ 4 ໂມງ ຫຼືວ່າ 4 ໂມງກວ່ານິດໆ 16 ນາລິການີ້ແຫຼະທຸກຄົນ. ຄົນກຳລັງທະຍອຍເນາະ, ທະຍອຍມາ ເພາະວ່າຄົນເລີກວຽກປະມານ 5 ໂມງນີ້ ເຂົາກໍເລີ່ມມາທ່ຽວຕອນປະມານ ຜູ້ໃດເລີກງານມາ ມາແວະເລີຍ ຫຼືວ່າຜູ້ໃດກັບເຂົ້າບ້ານກະອອກມາເນາະ. ຄ່ຳມາກໍເລີ່ມຄົນຫຼາຍແລ້ວ, ແຕ່ວ່າສາວນ້ອຍມາເລາະຕາເວັນເອົາ ເພາະສາວນ້ອຍຊິໄດ້ກັບເນາະ, ບ້ານສາວນ້ອຍຢູ່ໄກເດ້. ພາຍໃນງານກະມີອາຫານໄທເດີທຸກຄົນ ໃຫ້ເຮົາເລືອກຊື້ເລືອກຫາເນາະ. ຜູ້ໃດມັກປະເພດຍຳບໍ ໂອ້ຍ ອະໄລຕ່າງໆເດີທຸກຄົນ, ຂອງຝາກຂອງຕ້ອນອາຫານໄທນະ. ພົກເງິນມາເດີທຸກຄົນ, ພົກເງິນມາເດີ. ງານນີ້ມີຂອງກິນແບບເຍອະແຍະມາກມາຍເລີຍທຸກຄົນ, ອາຫານໄທນະ, ໂດຍສະເພາະອາຫານໄທເນາະ. ພີ່ໝ່ຳເພິ່ນພາຂະບວນການ ເພິ່ນພາຂະບວນການ ເພິ່ນພາຂະບວນຮ້ານອາຫານມາເປີດບູດເນາະທຸກຄົນ. ມີແຕ່ແນວກິນແຊບໆ. ສາວນ້ອຍເລາະກໍຍັງບໍ່ທົ່ວນະທຸກຄົນ. ນີ້ປະມານ 4 ໂມງໄດ໋ ຄົນຍັງເລີ່ມທະຍອຍມາແລ້ວ, ຄົນຍັງຫຼາຍແລ້ວເນາະ. ເຊື່ອປະມານ 8 ໂມງ ຫຼືວ່າ 7 ໂມງ 8 ໂມງ ຕອນກາງຄືນນະເນາະ, ຕອນແລງເນາະ, ຄົນແຮ່ງມາຫຼາຍກວ່ານີ້ເດີທຸກຄົນ. ເພິ່ນມາເປີດບູດຕັ້ງແຕ່ວັນທີ 7 ຮອດວັນທີ 23 ເນາະ, ວັນທີ 23 ມີນາເດີທຸກຄົນ, ຍັງມາທັນຢູ່ເດີ. ເສົາອາທິດນີ້ຍັງໄປທັນຢູ່ເດີທຸກຄົນ, ຜູ້ໃດຊິໄປງານເພິ່ນເນາະ. ພີ່ໝ່ຳເພິ່ນໃຈດີດີເນາະ, ພໍດີເພິ່ນມາຂາຍເສື້ອເພິ່ນນຳເນາະ. ຄັນເຮົາບໍ່ຊື້ເສື້ອ ເຮົາມາຖ່າຍຮູບ ຂໍຖ່າຍຮູບນຳເພິ່ນກໍໄດ້ເດີທຸກຄົນ. ເພິ່ນມາແຈກຖ່າຍຮູບເນາະທຸກຄົນ. ເຮົາຕ້ອງຕໍ່ແຖວເດີທຸກຄົນ, ຕ້ອງຕໍ່ແຖວໃຫ້ເປັນລະບຽບເນາະ. ມາລຸມຊຸມຊົ່ວເຂົ້າໄປບໍ່ໄດ້ເດ້ເນາະ, ບໍ່ໄດ້ຖ່າຍເດ້ເນາະ ມັນຊິມົວ. ເພິ່ນຕ້ອງມີຄົນຈັດແຖວເນາະທຸກຄົນ. ພີ່ໝ່ຳເພິ່ນມາກັບລູກສາວ ແລ້ວກໍລູກເຂີຍເພິ່ນ. ລູກສາວເພິ່ນງາມໆທຸກຄົນ, ໂຕນ້ອຍໆ ດັງໂດ່ງໆ. ໂອ້ຍ ຍອມຮັບເລີຍເດີວ່າດັງຂອງເພິ່ນງາມແຮງ. ຂໍໃຫ້ສາວນ້ອຍຖືກເລກເດີ, ສາວນ້ອຍຊິໄປເຮັດດັງ. ທຸກຄົນ ຢາກຊວນທຸກຄົນມາງານເປີດບູດຮ້ານອາຫານເດີທຸກຄົນ, ອາຫານໄທນະ ກັບເຂົ້າໄທນະ ເຍອະແຍະ ຂອງກິນຫຼິ້ນເນາະທຸກຄົນ. ງານນີ້ກະເປີດໄປຫຼາຍເຕີບເດີທຸກຄົນ. ຄົນລາວນີ້ມັກອາຫານໄທຢູ່ແລ້ວ ຍອມຮັບເລີຍເນາະ, ສາວນ້ອຍຄົນໜຶ່ງລະ. ເປັນຄວາມໂຊກດີຂອງເຮົາເນາະ ທີ່ວ່າພີ່ໝ່ຳເພິ່ນມາເປີດບູດຢູ່ນະຄອນຫຼວງວຽງຈັນ. ໝ່ຳກັບໝ່ຳເດີ ກ້ຽວຊາເນາະທຸກຄົນ. ພາຍໃນງານກໍມີບູດຕ່າງໆ ບູດອາຫານຕ່າງໆເນາະ ໃຫ້ເຮົາເລືອກຫາເລືອກກິນໄດ້ເດີທຸກຄົນ. ເນັ້ນອາຫານໄທໂດຍສະເພາະເດີທຸກຄົນ ເພາະວ່າພີ່ໝ່ຳເພິ່ນພາຮ້ານອາຫານມາເປີດບູດເນາະ, ເນັ້ນອາຫານໄທໂດຍສະເພາະ. ແຕ່ວ່າຄົນລາວມັກແຮງອາຫານໄທນີ້. ຄົນຫຼາຍໆ ຂະໜາດ 4 ໂມງເດ້ນີ້ທຸກຄົນ, ເຊື່ອໄປຮອດ 8 ໂມງ 9 ໂມງເນາະ ຄົນແຮ່ງຫຼາຍເນາະ. ປະມານເພິ່ນປິດຫັ້ນ 4 ທຸ່ມບໍ ນີ້ລະ. ງານຈະເປີດຢູ່ດ້ານຫຼັງເດີທຸກຄົນ. ເຮົາຍ່າງເຂົ້າໄປໃນຫ້າງເນາະ, ເຮົາຍ່າງເຂົ້າໄປໃນຫ້າງເນາະ ແລ້ວທະລຸຂ້າງຫຼັງ ຫຼືວ່າເຮົາຍ່າງທາງຂ້າງກໍໄດ້ເດີທຸກຄົນ, ຍ່າງອ້ອມຂ້າງທາງຫ້າງພາສັນກໍໄດ້ເດີ. ຫ້າງວຽງຈັນຈະຢູ່ໃກ້ກັນກັບຫ້າງພາສັນ ຈະຢູ່ຕິດກັນເນາະ ກັບຫ້າງວຽງຈັນເຊັນເຕີເນາະທຸກຄົນ. ຄົນກໍເລີຍຫຼາຍແດ່, ຄົນຫຼາຍໆເດີທຸກຄົນ, ລົດກໍຕິດອີກ. ຄັນຜູ້ໃດມາກໍໃຫ້ມາຕາເວັນໂລດເດີທຸກຄົນ. ຄັນຜູ້ໃດບ້ານໄກວະ ມາລະກັບນະ, ຄັນຜູ້ໃດມາລະເຊົ່າຫ້ອງຢູ່ນີ້ ມາຕອນໃດກໍໄດ້ເດີທຸກຄົນ. ເພາະງານສະໜຸກ ແລະມີອາຫານໄທໃຫ້ເຮົາເລືອກຫາໄດ້ເນາະ ໃຫ້ເຮົາເລືອກກິນເລືອກຊິມໄດ້ເດີທຸກຄົນ. ຄລິບນີ້ກໍສ່ຳນີ້ເດີທຸກຄົນ ຄລິບໜ້າເຈີກັນໃໝ່. ສາວນ້ອຍຕື່ນເຕັ້ນກັບບູດຂອງພີ່ໝ່ຳຫຼາຍເນາະ ແລ້ວກໍຮ້ານອາຫານໄທ ເພາະວ່າເພິ່ນມັກຢູ່ແລ້ວເນາະ ຄົນລາວມັກອາຫານໄທຢູ່ແລ້ວ. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫາເດີ. ພາກອັນເວລາເວົ້າອາດຈະໄວໜ້ອຍໜຶ່ງເດີທຸກຄົນ ກໍຂໍໂທດຂໍອະໄພມາ ນະ ໂອກາດນີ້ແດ່ເດີ. ໂອ້ຍ ຫອມ ເພິ່ນຫິວຫວັງຫອມ. ໃຜທີ່ຢາກມາລອງຊິມທຸລຽນແຊບໆ ມາເຈີກັນໄດ້ຢູ່ທີ່ຮ້ານຂອງທຸລຽນ 101 ເດີ.